ສະບາຍດີເດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານເນາະ, ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນຍາມຄ້ອຍຄ່ຳຍາມແລງເນາະ, ກໍຄືຕອນນີ້ເວລາຢູ່ທີ່ 17 ໂມງປາຍ 16 ເນາະ, ກໍຄື 5 ໂມງປາຍເນາະ. ກະບ່າວລີມາຮອດຈຸດນີ້ເປັນທີ່ຮຽບຮ້ອຍເນາະ. ເປົ້າໝາຍຂອງເຮົາເນາະ ກໍຄືມີທາງ FC ເພິ່ນຢາກໃຫ້ເຮົາເຂົ້າມາຖ່າຍທຳເນາະ, ຖ່າຍຄລິບວິດີໂອຢູ່ເຂດສະຖານທີ່ແຫ່ງນີ້ໃຫ້ເພິ່ນເບິ່ງເນາະ. ກໍຄືຄວາມຈິງບ່າວລີມາຮອດຕັ້ງແຕ່ຕອນ 12 ໂມງເນາະ, 12 ໂມງຕອນສວຍ, ແຕ່ວ່າມັນເປັນຕອນແດດຮ້ອນ, ແດດຮ້ອນເກີນໄປເນາະ, ກໍເລີຍວ່າໄປກັບກ່ອນ, ກັບໄປຊອກທີ່ພັກ, ໄປຢູ່ທີ່ພັກກ່ອນ, ເພາະວ່າຖ້າມັນຮ້ອນເກີນໄປແລ້ວແສງມັນສະທ້ອນ, ຖ່າຍມັນຈະອາດຈະບໍ່ເຫັນດີຫັ້ນນະເນາະ. ກໍໂອເຄ ຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ເນາະ, ອັນນີ້ກໍຄືເປັນຖະໜົນເຕ 2 ເນາະ ຫຼືວ່າຖະໜົນອາຊຽນ ພໍ່ແມ່ພີ່ນ້ອງເນາະ. ມາແຕ່ທາງພີ້ນີ້ແຫຼະເນາະ. ບ່ອນນີ້ກໍເປັນສີ່ແຍກເນາະ, ຈະມີໄຟແດງເນາະ, ໄຟແດງ ໄຟຂຽວຢູ່ນີ້. ໂອ້ຍ ປາໂທ້ ຕີຕົກໃຈໝົດພໍ່ແມ່ພີ່ນ້ອງ, ລົດຈັກແວັບວ່ານີ້ເລີຍ. ໂອ້ ຄວັນ. ກະຕອນນີ້ບ່າວລີມາຮອດສະຖານທີ່ນີ້ເປັນທີ່ຮຽບຮ້ອຍເນາະ. ດຽວຈະໃຫ້ພໍ່ແມ່ພີ່ນ້ອງຮັບຊົມໄປນຳກັນເນາະ. ມາຮອດແລ້ວເດີເນາະ. ນີ້ ວັດສີຂຸນວຽງ ບ້ານດົງໜ້ຽວເນາະ. ບໍ່ແມ່ນເນາະ, ວັດສີຂຸນວຽງ ບ້ານດົງມ້ຽງ. ຕ້ອງຂໍໂທດນຳເນາະ ທີ່ອ່ານຜິດພາດໄປ. ອັນນີ້ກໍຄືເປັນທາງດ້ານໜ້າເນາະ, ກຳແພງນີ້ ໂອ້ໂທ້ ກຳແພງສູງພໍສົມຄວນເລີຍເນາະ. ເປັນທາງເຂົ້າໄປວັດເນາະ ພໍ່ແມ່ພີ່ນ້ອງ. ໄຟແດງກະຢູ່ນີ້ ບ່ອນສີ່ແຍກເລີຍ, ສີ່ແຍກຖະໜົນເຕ 2. ເຂດນີ້ກໍຄືເປັນບ້ານດົງມ້ຽງເນາະ ພໍ່ແມ່ພີ່ນ້ອງ. ນີ້ເດ້ ທາງປະຕູເຂົ້າເນາະ. ທາງໃນມັນກໍ ໂອ້ ກວ້າງຂວາງເນາະ, ກວ້າງຂວາງ. ດຽວຈັກໜ່ອຍຈະພາເຂົ້າໄປເບິ່ງ, ດຽວພາຍ່າງລອບໆກ່ອນເນາະ. ໂອ້ ໂທລະສັບ. ກະຈະປະມານນີ້ເນາະ ທາງດ້ານນອກ. ກຳແພງເນາະ. ໂອ້ ຕຶກສອງຕຶກນີ້ສີຄືກັນເລີຍເນາະ. ທາງນີ້ກະມີປ້າຍອີກອັນໜຶ່ງເນາະ ທີ່ເພິ່ນຕິດປ້າຍຢູ່ນີ້ເນາະ. ວັດສີຂຸນວຽງ ບ້ານດົງມ້ຽງເນາະ. ປ້າ ລົດຫຼາຍຫຼາຍ ພໍ່ແມ່ພີ່ນ້ອງ ລົດຫຼາຍເນາະ. ທາງໃນວັດ ກໍຈະປະມານນີ້ເນາະ. ໂອ້ ກວ້າງຂວາງ ສາທຸ ສາທຸເດີ ສາທຸ. ໂອ້ ໄດ້ມາເຫັນແລ້ວນີ້. ເພິ່ນມີປ້າຍຫ້າມຢູ່ນີ້ເນາະ ນີ້ ຫ້າມສູບຢາ ຢູ່ເພື່ອຕົນເອງ ຢູ່ຊົ່ວສິ້ນລົມ ຖ້າຢູ່ເພື່ອສັງຄົມ ທ່ານຈະຢູ່ຄູ່ຟ້າດິນສະຫຼາຍ. ເອົາຄຳຄົມເນາະ ທີ່ເພິ່ນຂຽນຕິດຢູ່ຕົ້ນໄມ້. ໂອ້ ເພິ່ນກໍກ່ຽວກັບວຽກກັບງານ. ໂອ້ ພະພຸດທະຮູບເນາະ. ສາທຸ ສາທຸ ສາທຸເດີ. ເຢັນສະບາຍເນາະ. ນີ້ເນາະ. ໂອ້ ງາມໆເນາະ ອາຮາມ. ເຢັນສະບາຍເນາະ. ກໍຖືວ່າກວ້າງຂວາງພໍສົມຄວນເນາະ. ໃນທາງພະເພິ່ນກະຍັງຄຸ້ນວຽກຢູ່ ເພາະວ່າເຮົາມາຕອນແລງໆຫັ້ນນະ. ໂອ້ ກຳແພງກໍຄື ຊິວ່າຈັ່ງໃດ ແບບຄົນທີ່ວ່າເສຍໄປເນາະ ຍາດຕິພີ່ນ້ອງເພິ່ນກະມາເຮັດເນາະ ນີ້ ແບບເຮັດເປັນບ່ອນໄວ້ກະດູກອີ່ຫຍັງປະມານນີ້ເນາະ ເຮັດແບບນີ້ແຫຼະ ຕ່າງສ້າງສາວັດພ້ອມເນາະ ເປັນການເຮັດບຸນເລີຍເນາະ ພໍ່ແມ່ພີ່ນ້ອງ. ນີ້ ກໍຄືເປັນແບບນີ້ເລີຍ ອ້ອມວັດເລີຍເນາະ. ປະຕູໂຂງເຂົ້າມາເນາະ ນີ້ ຢູ່ໄກໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ເນາະ. ໂອ້ ໃຫຍ່ເຕີບ ໃຫຍ່ເຕີບເນາະ. ວັດວາອາຮາມ ກະເຂົ້າມາແທ້ໆ ກະບໍ່ໄດ້ກວ້າງພໍປານໃດເນາະ. ກະຈະມີ ນີ້ ອາຮາມເນາະ ແລ້ວກໍບ່ອນນີ້ໜ້າຈະເປັນບ່ອນພະເພິ່ນຢູ່ເນາະ ກໍບໍ່ໄດ້ກວ້າງພໍປານໃດເນາະ. ແລ້ວກໍອອກມາທາງປະຕູໂຂງໃຫຍ່ນີ້ເລີຍ. ກໍຄືສົມມຸດມີຄົນເສຍເນາະ ຍາດຕິພີ່ນ້ອງເພິ່ນກໍມາສ້າງແບບນີ້ໄວ້ໃຫ້ ແຕ່ລະຕົ້ນແຕ່ລະໃດໄປ. ດຽວຈະຍ່າງອອກໄປນອກໃຫ້ເຫັນມຸມກວ້າງໜ້ອຍໜຶ່ງ. ນີ້ເດ້ເນາະ ກ ກໍຖືວ່າເປັນມຸມກວ້າງເນາະ ໃນຈຸດນີ້. ສະຖານທີ່ກໍຄືຕັ້ງຢູ່ນີ້ເລີຍ ບ່ອນສີ່ແຍກໄຟແດງເນາະ ຖະໜົນເຕຊອງ ຫຼືວ່າຖະໜົນອາຊຽນ. ລົງໄປທາງຂວາມືນີ້ໜ້າຈະເປັນລົງໄປແຄມຂອງເນາະ ຖ້າຫາກວ່າບໍ່ຜິດພາດເນາະ ພໍ່ແມ່ພີ່ນ້ອງ. ອັນນີ້ບ່າວລີກໍບໍ່ຄ່ອຍຮູ້ດີພໍປານໃດວ່າທາງໃດໄປທາງໃດນະ ເພາະວ່າມັນກວ້າງຂວາງເຕີບເນາະ. ບ່າວລີກໍບໍ່ແມ່ນຄົນພື້ນທີ່ເດ້ເນາະ ມີແຕ່ມາກໍສອບຖາມນຳໂຊເຟີລົດມາເນາະ. ທີ່ຈິງຊື່ວັດນີ້ ເພິ່ນຂຽນວ່າວັດສີຄຸນວຽງເນາະ ວັດສີຄຸນວຽງ ບ້ານດົງມ້ຽງ. ໂອ້ ດຽວໄປຖາມຜູ້ເຖົ້າເບິ່ງ ບາງທີຜູ້ເຖົ້າເພິ່ນອາດຈະຮູ້ເນາະ. ສະບາຍດີພໍ່. ອັນນີ້ນີ້ເປັນຊື່ວັດ ແມ່ນວັດສີຄຸນວຽງເນາະ. ສີຄຸນວຽງ. ອັນຄິດວ່າແມ່ນຊື່ວັດດົງມ້ຽງ ບໍ່ແມ່ນເນາະ? ກໍດົງມ້ຽງຄືກັນ. ອັນດຽວເນາະ? ອັນດຽວ. ອໍ ເຂົາ ທາງໜ້ານັ້ນເຂົາ ເພິ່ນບໍ່ໃສ່ຈັກເທື່ອ ເຂົາບໍ່ເອີ້ນຈັກເທື່ອ. ອໍ ບັດນີ້ເຂົາມາໃສ່ຫັ້ນເດ້ ວັດສີຄຸນວຽງດົງມ້ຽງ. ລູກຄິດວ່າຊື່ບ້ານແມ່ນບ້ານດົງມ້ຽງ ແລ້ວວັດ ບ້ານດົງມ້ຽງນັ້ນແຫຼະ. ອໍ ວັດກໍເປັນຊື່ວັດເລີຍເນາະ. ເປັນຊື່ກັບວັດນີ້ແຫຼະ. ອໍ ໂດຍ ເຂົ້າໄປທາງໃນກໍບໍ່ໄດ້ກວ້າງພໍປານໃດເນາະ. ອັນໃດ? ທາງໃນນີ້ ຊິເປັນຫຍັງ? ວ່າບໍ່ກວ້າງພໍປານໃດເນາະ ເຂົ້າໄປເນາະ. ກວ້າງຢູ່ບໍ່? ເອີ ຄວາມກວ້າງຫວາ? ກວ້າງ ພໍປານໃດວັດນີ້ ເນາະ. ເກົ່າແກ່ແລ້ວບໍ່ວັດນີ້ນະ? ດົນບໍ່? ທີ່ພໍ່ຮູ້ວ່າຈັກປີນະ? ໂອ້ ປະມານເທົ່າໃດລະບັດນີ້ ແຕ່ກ່ອນ 66 ພຸ້ນລະ. ໂອ້ 66. ກ່ອນນັ້ນອີກນະ. ໂອ້ ອີ່ພໍ່ເປັນຄົນພື້ນຖານຢູ່ນີ້ຕິ? ພື້ນຖານ ເນາະ. ເຮືອນອີ່ພໍ່ແມ່ນໃດ ອັນນີ້? ເອີ ເຮືອນ. ອໍ ແຕ່ກີ້ມັນອອກຢູ່ພຸ້ນ ຢູ່ວັດຈັນພຸ້ນ. ອໍ ບ່ອນນັ້ນ ສະໜາມມັນແຂ່ງເຮືອພຸ້ນ. ໂດຍ ມັນໃຫຍ່ແລ້ວ ຈັກໜ້ອຍໜຶ່ງກໍຍ້າຍມາຢູ່. ອໍ ພໍດີລູກກໍບໍ່ແມ່ນຄົນພື້ນທີ່ ລູກຢູ່ແຂວງບໍ່ແກ້ວພຸ້ນແຫຼະ. ແລ້ວພໍດີມີອັນນ່າ ເພິ່ນຢູ່ທາງສະຫະລັດພຸ້ນ ເພິ່ນເຄີຍຢູ່ນີ້ຫັ້ນນະ ແລ້ວເພິ່ນຢາກເຫັນ ເພິ່ນບໍ່ໄດ້ມາດົນແລ້ວນະ ເພິ່ນຢາກເຫັນ ກໍເລີຍວ່ານີ້ແຫຼະ ໄດ້ມາຖ່າຍ ບາງທີເພິ່ນຊິເຫັນຮູ້ຫັ້ນນະ ເພິ່ນວ່າເພິ່ນຢາກເຫັນ ເພິ່ນບໍ່ໄດ້ມາເຫັນດົນແລ້ວວ່າຊັ້ນ. ໂອ້ ຖືວ່າດົນແລ້ວເນາະພໍ່ເນາະ. ໂອ້ ດົນລະ ກ່ອນ 66 ອີກ ລູກເກີດ 95 ໄດ້. ກ່ອນພຸ້ນລະ ຂອບໃຈ ກ່ອນ 66 ພຸ້ນລະ. ໂດຍ ຂອບໃຈເດີພໍ່ເດີ. ບໍ່ເຫັນເນາະ. ໂອ້ ຕົ້ນຕານເດ້ນີ້ເນາະ. ອໍ ນີ້ເດ້ ພໍດີມາເຫັນອີ່ພໍ່ເພິ່ນ ແລ້ວສອບຖາມນຳເພິ່ນເນາະ ພໍ່ແມ່ພີ່ນ້ອງ. ເປັນວັດດົງມ້ຽງນີ້ແຫຼະ ພໍ່ແມ່ພີ່ນ້ອງ ເພິ່ນຮ້ອງຊື່ ຍ່າງເຂົ້າໄປຫາຄູບາໄອ້ຕົວຢູ່ໃນຫັ້ນ ຢາກໄດ້ປຶ້ມປະຫວັດ. ໂດຍ ຂໍກັບເພິ່ນເບິ່ງຢູ່ ເທື່ອເພິ່ນຍັງຫຼົງເຫຼືອຢູ່ກໍມີ. ໂດຍ ແຕ່ກີ້ເຂົ້າໄປແລ້ວເພິ່ນຄຸ້ນວຽກຢູ່ ເພິ່ນເຮັດອັນ ຂົນເຕັນຂົນຫຍັງຫັ້ນນະ ເພິ່ນຍັງຄຸ້ນວຽກຢູ່ ເອົາໄວ້ເພິ່ນວ່າງຈັກໜ້ອຍຊິໄປຖາມນຳເພິ່ນ. ລອງໄປຖາມ. ໂດຍ ເທື່ອເພິ່ນຍັງເຫຼືອ. ເນາະ ກະນີ້ແຫຼະ ເພິ່ນກຳລັງຄຸ້ນວຽກຢູ່ນະ ພໍ່ແມ່ພີ່ນ້ອງ. ທາງນີ້ຈູດຂີ້ເຫຍື້ອ ທາງນີ້ກະຂົນເຕັນຂົນຫຍັງເນາະ. ເອົາໄວ້ເພິ່ນວ່າງຈັກໜ້ອຍ ແລ້ວເຮົາເຂົ້າໄປສອບຖາມນຳເພິ່ນ ຕ່າງອັນໄປກາບໄຫວ້ພະພຸດທະຮູບພ້ອມເນາະ. ຄັ້ງໜຶ່ງທີ່ໄດ້ມານະເນາະ ພໍ່ແມ່ພີ່ນ້ອງ ກໍໂອ້ໂທ້ ບໍ່ແທ້ບໍ່ວ່າກໍບໍ່ໄດ້ມາໄດ້ ກໍຖືວ່າເປັນບຸນເດ້ ພໍ່ແມ່ພີ່ນ້ອງເນາະ ທີ່ວ່າໄດ້ມາເຫັນວັດເນາະ ແຫ່ງນີ້ຫັ້ນນະ. ຖ້າບຸນວາສະໜາບໍ່ຮອດກໍໜ້າຈະບໍ່ໄດ້ມາຫັ້ນແຫຼະ ພໍ່ແມ່ພີ່ນ້ອງ. ອັນນີ້ກະຍັງດີທີ່ວ່າໄດ້ມີໂອກາດເນາະ. ກໍບໍ່ໄດ້ກວ້າງ ພໍ່ແມ່ພີ່ນ້ອງ. ຕຶກນີ້ໜ້າຈະເປັນຕຶກບ່ອນພະສົງສາມະເນນເພິ່ນພັກເນາະ. ອັນນີ້ກໍເປັນທາງອອກອີກບ່ອນໜຶ່ງ. ແລ້ວກໍທາງນີ້ເນາະ. ນີ້ ສາທຸເດີ ສາທຸ ຂໍໃຫ້ຂ້ານ້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ລວມທັງ FC ທຸກໆຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ເນາະ ກໍຖືວ່າເປັນບຸນແລ້ວທີ່ໄດ້ມາວັດແຫ່ງນີ້ ພໍ່ແມ່ພີ່ນ້ອງເນາະ. ສ່ວນອອກໄປທາງນີ້ກໍຄືເປັນຖະໜົນເອຊຽນເຕສອງ ແມ່ນອັນດຽວກັນ ພໍ່ແມ່ພີ່ນ້ອງ. ຖ້າເປັນຖະໜົນເອຊຽນນີ້ເປັນ ເພິ່ນວ່າ ເພິ່ນເອີ້ນຊື່ຍາວຫັ້ນນະ ຖ້າເປັນເຕສອງແມ່ນເພິ່ນຂຽນຫຍໍ້ມາເນາະ. ຕາມທີ່ບ່າວລີສອບຖາມເນາະ. ກະຕາມທີ່ເຮົາເຫັນທາງດ້ານໃນເລີຍເນາະ ກຳແພງກະມາສຸດຢູ່ບ່ອນຕຶກນີ້ເນາະ. ຝົນຕົກແຕ່ກີ້ ພໍ່ແມ່ພີ່ນ້ອງ ຝົນຕົກແຮງເຕີບ ມີລົມພ້ອມ. ນີ້ເດ້ ທີ່ວ່າສຸດຢູ່ບ່ອນນີ້ເນາະ ຈອດຢູ່ບ່ອນນີ້ເລີຍນະ ຕາມທີ່ເຮົາເຫັນທາງໃນເນາະ. ກະຍ່າງຈົນຈອດແລ້ວຕອນນີ້ເນາະ. ປ້າ ນ້ຳຝົນເນາະ ຍັງຕົກຢູ່. ພໍດີນ້ຳຄ້າງຢູ່ບ່ອນອັນນ່າ ກັນສາດເນາະ ຕົກລົງມາ. ກະເນາະ ຈະປະມານນີ້ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວລີກະມາຣີວິວເນາະ ໃຫ້ພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ. ກະຄືສະຖານທີ່ແຫ່ງນີ້ກະເປັນວັດດົງມ້ຽງເນາະ ພໍ່ແມ່ພີ່ນ້ອງ. ກໍຄືທາງຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ເພິ່ນຢາກໃຫ້ບ່າວລີເດີນທາງມາຣີວິວໃຫ້ເພິ່ນເບິ່ງເນາະ. ກະບ່າວລີກໍໄດ້ມາຮອດແລ້ວເດີເນາະ ພໍ່ແມ່ພີ່ນ້ອງ. ສ່ວນວ່າລາຍການຕໍ່ໄປເນາະ ກະຂຶ້ນກັບວ່າເຮົາຈະມີວຽກອີ່ຫຍັງ ໄປຕິດຕໍ່ພົວພັນນຳເພິ່ນຫັ້ນນະ. ດຽວບ່າວລີກໍຈະດຳເນີນໄປຕາມຂັ້ນຕອນເນາະ. ແຕ່ວ່າສຳລັບຄລິບນີ້ກໍມາຣີວິວໃຫ້ເພິ່ນເບິ່ງກ່ອນເນາະ. ຈັກໜ້ອຍມີໂອກາດຈະເຂົ້າໄປສອບຖາມລາຍລະອຽດນຳຄູບາເພິ່ນເນາະ. ກະຈະປະມານນີ້. ຕອນນີ້ບ່າວລີກະເຂົ້າມາຢູ່ໃນວັດຄືເກົ່າເນາະ. ສຳລັບຄລິບນີ້ກະຈະປະມານນີ້ເນາະ. ຖ້າຫາກວ່າມັນບໍ່ເຕັມບ່ອນໃດ ຫຼືວ່າມັນຂາດບ່ອນໃດນະ ກໍສາມາດຄອມເມັນບອກບ່າວລີໄດ້ເນາະ ວ່າຢາກໃຫ້ໄປຖ່າຍຈຸດໃດຈຸດໃດແດ່ນະເນາະ. ອັນນີ້ກໍມາຣີວິວຄ່າວໆໄປກ່ອນເນາະ ພໍ່ແມ່ພີ່ນ້ອງ. ໂອເຄ ສຳລັບຄລິບນີ້ເນາະ ບ່າວລີກໍຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ປາດຖະໜາສິ່ງໃດ ກະທຳສິ່ງໃດ ກໍຂໍໃຫ້ໄດ້ດັ່ງໃຈປາດຖະໜາເນາະ. ສາທຸ. ໂອເຄ ສຳລັບຄລິບນີ້ ບ່າວລີກໍຈະໄດ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່. ສະບາຍດີ.